ບັນຍາກາດຍາມຄ່ຳ ຕອນນີ້ຢູ່ທີ່ເມືອງໂຂງ ກຳລັງຊິເດີນທາງໄປນຳທີມງານບ່າວແສງເພິ່ນໄປນອນປ່າ. ພໍດີບຸງນັ້ນມາແຕ່ພຸ້ນແຫຼະ ແຕ່ນາ ກະເພິ່ນມາຫາຢູ່ເຮືອນ ບາດນີ້ເຮົາບໍ່ຢູ່ ກໍເລີຍຝາກຄວາມນຳນ້ອງກິງ ບອກໃຫ້ເຮົາໄປນຳເພິ່ນເດ້. ຈາກບ້ານເຮົາມື້ນີ້ແມ່ນມາໄດ້ປະມານ 30 ຫຼັກ 30 ຫາ 30 ປາຍຫຼັກແລ້ວພີ່ນ້ອງເອີຍ. ກະຊິເຂົ້າສູ່ເຂດເມືອງໂຂງເນາະ ຕອນນີ້ ເພິ່ນອອກໄປແຕ່ 3 ໂມງ ເພິ່ນອອກໄປ. ໂອ້ ເສັ້ນທາງກະຄ່ອນຂ້າງໂຫດຢ່າງທີ່ໄດ້ເຫັນນະ ເພາະວ່າເສັ້ນທາງເສັ້ນນີ້ແມ່ນມີລົດບັນທຸກອ້ອຍມາແຕ່ສວນອ້ອຍ ກະມັນເປັນທີ່ໄງໃນຊ່ວງ ຈຸດນັດພົບກໍຄືທີ່ຖຽງເພິ່ນຢູ່ພີ້. ໂອ້ ວ່າຊິເຈີກັບເພິ່ນຫຼືບໍ່ລະພີ່ນ້ອງ. ຄັ້ງແລກທີ່ຊິໄດ້ຮ່ວມງານກັບທີມງານເພິ່ນ ຫາຢູ່ຫາກິນໃນຍາມກາງຄືນມື້ນີ້ ລອງປ່ຽນເບິ່ງ. ກາງເວັນນອນ ກາງຄືນແມ່ນຫາຢູ່ຫາກິນ. ຖືໄຟໂຄມມາ ອຸປະກອນເຮົາບໍ່ມີຫຍັງຫຼາຍ ມີແຕ່ໜັງສະຕິກກັບຜ້າໜ້າໄມ້ຍິງໜູ. ບໍ່ຮູ້ວ່າຊິໝານຫຼືບໍ່ດອກ. ຖະໜົນຫົນທາງກໍ ໂອ້ ຍາກລຳບາກ ຈາກທາງຍ່າງເຂົ້າໄປກໍປະມານ 20 ຫຼັກນີ້ ກໍຈັ່ງຊິຮອດເຮືອນເພິ່ນຢູ່ນາ. ແຍ່ລະເດ້ບາດນີ້. ເຈີຂີ້ໄງ່ແລ້ວ ລົດໃຫຍ່ຜ່ານບາດນີ້. ປາດໂທ້ ສອງຕໍ່ພະນະ. ຄະແນນຂີ້ໄງ່ໄປເບື້ອງພຸ້ນເບິດ ມັນເປັນຕາຢ້ານ ຄືຢ້ານແຕ່ວ່າມັນປີນ ຢ້ານມັນພລິກຄວ່ຳ. ບັນທຸກໜັກ. ເຂົ້າສູ່ເຂດສວນອ້ອຍ. ອ້ອຍ ກໍບໍ່ຮູ້ວ່າເພິ່ນຢູ່ນາຫຼືບໍ່ໃດ. ເອົາແລ້ວບາດນີ້ ຊິໄປນຳຫາຢູ່ໃສ? ມາຮອດຈຸດຮອດບ່ອນ ຈຸດນັດພົບເຮົາກໍຄືຢູ່ຖຽງນາ ຖຽງນີ້ ຈຸດນັດພົບເຮົາວ່າຊິມານີ້ ນັດກັນມາ ບອກບົງເງິນວ່າໄປນຳຫາຢູ່ນີ້ ບັດມາຮອດນີ້ນີ້ ຫາເພິ່ນບໍ່ເຫັນ ບໍ່ເຫັນທັງລົດ ບໍ່ເຫັນທັງຄົນ. ບໍ່ວ່າເພິ່ນອອກໄປແລ້ວຫຼືບໍ່ ຫຼືວ່າເພິ່ນໄດ້ມານີ້ແລ້ວຫຼືບໍ່ນະ. ເບິ່ງຊົງແລ້ວນີ້ ຈາກທາງໜ້າຈະບໍ່ໄດ້ມານີ້ ເບິ່ງນີ້. ປ້າ ຂີ່ລົດຟ້າວມາ. ໄຟນີ້ເບິ່ງ ດັງໄວ້ບໍ່? ບໍ່ໄດ້ດັງໄຟຊ້ຳ. ໄປທາງໃດລະບາດນີ້? ມາຮອດພັດນຳຫາບໍ່ເຫັນຫັ້ນ. ແມ່ນຢູ່ບໍ່ຄັນນັ້ນ? ໂອ້ ຕາ ກຳລັງມາ ກຳລັງມາທຸກຄົນເອີຍ ມາຮອດກ່ອນອີກແລ້ວ ບໍ່ເຂົ້າມານຳ. ໂຕ ຄິດວ່າຊິບໍ່ໄດ້ພໍ້ກັນເລີຍ. ໂອ້ຍ ໂອ້ ເອົ້າ ກາຍໄປທາງພຸ້ນ ເຂົ້າທາງໃດບັດນີ້ເພິ່ນ? ເອົ້າ ເອົ້າ ຈຸດນັດພົບ ໂອ້ຍ ກໍວ່າຊິກັບຄືນແຫຼະ ຊິວ່າຊິໄປນຳແຖວນິຄົມ 11 ບໍ່ ຂ້ອຍມານຳຢູ່ນີ້. ໄອ້ສັດໄປຄືນັ້ນຫວາ? ເອົ້າ ຂ້ອຍບໍ່ ເອົ້າ ສະຄິງວ່າເພິ່ນຈະອອກໄປກ່ອນແຫຼະ. ຄືວ່າມາທາງນັ້ນ ຄືບໍ່ມາທາງນີ້? ມັນໄມ້ຫຼາຍ. ບໍ່ ໂອ້ ເຕີ ຄິດວ່າຊິໄດ້ບໍ່ທັນພວກເຈົ້າແຫຼະ ຂີ່ລົດຂະໜາດກະຕາລົດຍົກຈົນເກືອບເຫ່ຍແລ້ວ ມື້ອື່ນເຊົ້າໄດ້ຖອດອອກແຫຼະ. ອ້າວ ຟ້າວຂະໜາດວ່າເຈົ້າມານີ້. ຮະ? ປ່ອຍ ປ່ອຍ ໂອ້ຍ ຄິດວ່າຊິບໍ່ໄດ້ພໍ້ກັນຊະແລ້ວ. ຄິດວ່າອ້າຍລິດກໍມານຳເດ້ ບໍ່ໄດ້ມາເນາະ. ນາຍພານມັນຕົ້ມກາເຟ. ໄດ້ຍິນແຕ່ກະແລ່ງຄວາຍ. 10 ໂມງກາງຄືນ ຈັກນາທີເສຍ? 6 ນາທີ 6 ນາທີ. ນີ້ທຸກຄົນ ຢູ່ຂ້າງໃນພຸ້ນ ໜູ ນາຍພານເພິ່ນຜູ້ໜຶ່ງຢູ່ພຸ້ນ ໄປນຳໂຕເກົ່າ ອູດບໍ່ໄດ້. 10 ໂມງບໍ່ທັນໄດ້ກິນເຂົ້າ ເອົາແລ້ວວ່າຕິ. ໂອ້ ໂຕໃຫຍ່ເວີຍ. ເສຍໄດ້ຢູ່ບໍ່ໂຕໃຫຍ່ນີ້? ບໍ່ໄດ້ນະ. ຄັກໆເນາະ. ເອົາ ແກ້ມືຈັກໜ່ອຍ. 11 ໂມງ 2 ນາທີເລີຍ ຈັກໜ່ອຍກໍເຄິ່ງຄືນເລີຍ ຊົ່ວຄາວນະ. ຍັງມາປີ້ງໜູຮອບດຶກ. 11 12 ໂມງບໍ່ທັນໄດ້ກິນເຂົ້າ. ອົບນີ້ຊິສຸກໄວກວ່ານະ. ປີ້ງນີ້ຍາກເລີຍນີ້. ຄັນໄດ້ນອນຢາກນອນໂລດແຫຼະ. ຈັກຍາມໃດເດ້ເສຍມັນຊິສຸກ. ເອົາກ່ອນເລີຍບໍ່? ສຸກສ່ຳນີ້ໄດ້ບໍ່? ນີ້ ເອົາບໍ່? ເອົາ ຜູ້ຫິວກໍຫິວແລ້ວເດ້. ພວກທີ່ບໍ່ມີເລືອດຕ້ອງໄດ້ເລີຍ. ຢ່າວ່າເດ້ ບໍ່ມີເລືອດເອົາໄດ້ບໍ່? ກ້າຢູ່ບໍ່? ເຂົ້າເຮົານີ້ປາອຸ້ມເລີຍບໍ່ຈັກ ເຂົ້າເຮົາໃສ່ຖົງໄວ້ຄັກແນ່. ຂ້ອຍຕິດຂອງເກົ່າ. ເກົ່າກໍເກົ່າດອກ. ໂອ້ ພໍ່ໃຫຍ່ ອັນນີ້ເຂົ້າໜຽວບໍ່? ເຈົ້າກໍໜຽວບໍ່? ຂອງເກົ່າແຫຼະ. ຂ້ອຍມີແຕ່ຂ້ອຍຈ້າວຕະຫຼອດປີ. ໂອ້ຍ ແນວນີ້ຫາຫຼາຍບຸບໍ່ ມັນຈັ່ງຊິໄດ້ກິນໄວແດ່. ຕາມໃຈນະ ໄປສະຖານມາລາວ. ກ້ວຍ ເອົາ ບາດນີ້ພ້ອມເສີບແລ້ວທຸກຄົນເອີຍ. ຂ້ອຍເຮັດທຸລະກິດຂ້ອຍກ່ອນເດີ. ຮະ? ອີ ສັງ ເຮັດຫຍັງອີກ? ປີ້ງສັງ? ໂອ້ ຕົ້ມກາເຟເພິ່ນອີກ. ອັນນີ້ໝ່ອງນີ້ສີ່ຫ້າງ ເອົາ ປີ້ງໜູປີ້ງຂຽດແຊບໆ. ເອົາ ເຈົ້າພາບເປີດໄດ໋ເຈົ້າ ເຈົ້າພາບເປີດກ່ອນໃນງານນີ້. ຕອນນີ້ 1 ໂມງກາງຄືນ 1 ໂມງທ່ຽງຄືນ ແລ້ວກະຫຼັງຈາກກິນເຂົ້ານ້ຳພັກຜ່ອນ ແລ້ວກະພາກັນອອກລ່າ ອອກຫາຊອກຫາເຫຍື່ອອີກ. ບໍ່ຮູ້ວ່າຊິມາຫຼືບໍ່ດອກຮອບນີ້ ໃນໃຈກໍຢາກໃຫ້ວ່າມັນມາແຫຼະ. ເປັນຫວັດພີ່ນ້ອງເອີຍ ເປັນຫວັດ ຕາກໝອກຕາກນີ້. ແຈ້ງວັນນີ້ ກັບບ້ານ. ປ່ຽນຄິວ. ອາກາດໜາວແຮງໃນຊ່ວງເຊົ້າ. ພາກັນອອກເມືອ. ບ້ານເຊກະໝາ. ຄືນນີ້ ໂອ້ ຂອງມັນໜາວພີ່ນ້ອງ. ໜາວໂພດໂພ ໜາວຈົນນອນບໍ່ຫຼັບແຫຼະ. ພໍດີນອນ 3 ໂມງເຊົ້າ. ຄືນນີ້ອອກຫາຊອກຫາການ ຈົນວ່າ